ໃນວັນທີ 22 ພະຈິກ 2025 ນີ້, ສວນບັນດາເຜົ່າໄດ້ຈັດງານຄັດເລືອກນາງສາວ ເພື່ອເຂົ້າຮ່ວມປະກວດນາງສາວເຜົ່າມົ້ງ ປະຈຳປີ 2026 ໂດຍມີຜູ້ເຂົ້າຮ່ວມປະກວດທັງໝົດ 30 ຄົນ. ໃນນັ້ນຄັດເລືອກໄດ້ແລ້ວ 20 ຄົນ ເພື່ອເຂົ້າຮອບຊິງຊະນະເລີດໃນງານປະກວດນາງສາວເຜົ່າມົ້ງປະຈຳປີ 2026 ເຊິ່ງຈະຈັດຂຶ້ນໃນວັນທີ 14 ທັນວາ 2025 ທີ່ຈະມາເຖິງນີ້, ເນື່ອງໃນໂອກາດສະຫຼອງບຸນໜໍ່ແປເຈົ້າປະຈຳປີ 2026 ຢູ່ສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ສຳລັບນ້ອງນາງສາວ 20 ຄົນທີ່ຜ່ານການຄັດເລືອກ ປະກອບມີໝາຍເລກ 2, 25, 9, 5, 7, 12, 10, 14, 13, 16, 11, 15, 17, 20, 18, 23, 19, 22, 24 ແລະ ໝາຍເລກ 21 ເຊິ່ງຈະໄດ້ໄປປະກວດໃນຮອບສຸດທ້າຍ ໃນວັນທີ 14 ທັນວາ 2025 ທີ່ຈະມາເຖິງ. ສ່ວນຜູ້ທີ່ຄວ້າຕຳແໜ່ງຊະນະເລີດ ຈະໄດ້ເປັນຕົວແທນຂອງເຜົ່າມົ້ງໃນນະຄອນຫຼວງວຽງຈັນ ເພື່ອເຂົ້າຮ່ວມການເຄື່ອນໄຫວກິດຈະກຳ ແລະ ເຜີຍແຜ່ຮີດຄອງປະເພນີອັນດີງາມຂອງເຜົ່າມົ້ງ ໃຫ້ແກ່ສັງຄົມພາຍໃນ ແລະ ຕ່າງປະເທດໄດ້ຮັບຮູ້. ການຈັດງານປະກວດນາງສາວເຜົ່າມົ້ງໃນແຕ່ລະປີ ແມ່ນເພື່ອເປັນການສົ່ງເສີມຮີດຄອງປະເພນີອັນດີງາມ ແລະ ສົ່ງເສີມໃຫ້ແມ່ຍິງບັນດາເຜົ່າມີຄວາມກ້າຄິດກ້າສະແດງອອກ ແລະ ເຜີຍແຜ່ວັດທະນະທຳອັນດີງາມຂອງຊົນເຜົ່າມົ້ງ ໃຫ້ສັງຄົມທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງທົ່ວເຖິງ.